ສະບາຍດີເບິດທຸກຄົນ. ອັນນີ້ກໍເປັນເວລາ 3 ເດືອນແລ້ວ ຫຼັງຈາກທີ່ເຮົາອອກຈາກງານປະຈຳ. ຕອນນີ້ຂ້ອຍກໍຢູ່ເຮືອນເຮັດສວນເນາະ. ຖາມວ່າ 3 ເດືອນຜ່ານມາໄດ້ຫຍັງແດ່? ກໍໄດ້ບົດຮຽນຫຼາຍໆຢ່າງ. ແມ່ນຢູ່ລາຍຮັບເຮົາອາດຊິບໍ່ໄດ້ຫຼາຍທໍ່ການເຮັດວຽກ ຫຼືວ່າເຮັດງານປະຈຳ, ແຕ່ລາຍຈ່າຍທີ່ບໍ່ຈຳເປັນເຮົາກໍໄດ້ຖືກຕັດອອກ ເຊັ່ນວ່າຄ່າສັງສັນ, ໄປງານສັງສັນ, ງານກິນດື່ມ ຫຼືວ່າຄ່ານ້ຳໝົກນ້ຳມັນລົດຈັ່ງຊີ້ເນາະ. ຖາມວ່າຢູ່ໄດ້ບໍ່ ການເຮັດສວນ ຫຼືວ່າເຮັດກະເສດນີ້? ຕອນນີ້ຜ່ານມາ 3 ເດືອນ ກະຕອບໄດ້ວ່າຢູ່ໄດ້ສະບາຍ ແລ້ວກະຊິມີຄວາມສຸກຫຼາຍກວ່າ ແຖມກົດດັນກະບໍ່ມີເນາະ. ອັນນີ້ເຮົາກະບໍ່ໄດ້ເຮັດເບິດມື້ເບິດເວັນ ແຄ່ຕື່ນມາເຮັດຕອນເຊົ້າ ສ່ຳຕື່ນມາສ່ຳ 6 ໂມງ ເຮັດຮອດ 7 ໂມງ ເຮົາກະຂຶ້ນມາກິນກາເຟ ແລ້ວເຮົາກະຢຸດພັກຜ່ອນ. ຕອນແລງເຮົາກະເຮັດສ່ຳ 4 ໂມງຮອດ 6 ໂມງ ເຮົາກະພັກຜ່ອນເນາະ. ແຕ່ວ່າທີ່ມັນໄດ້ກວ່າການເຮັດງານປະຈຳກະຄື ໄດ້ເວລາຢູ່ກັບຄອບຄົວຫຼາຍຂຶ້ນ ແລ້ວກະໄດ້ເວລາເຮັດວຽກເຮືອນ ກະໄດ້ເຮັດສວນ ໄດ້ເບິ່ງແຍງຫຼາຍໆຢ່າງແຫຼະ. ແຕ່ວ່າເຮົາກະກຳລັງຢູ່ໃນຊ່ວງລໍຜົນຜະລິດ ແລ້ວກະສຶກສາຮຽນຮູ້ໄປເລື້ອຍໆ.